ຊ່ອງທາງຕິດຕໍ່ ຕຸກຕຸກ ແຟມິລີ ເຟສບຸກ ລາຍ ເບີໂທ. ສະບາຍດີ. ສະບາຍດີ. ນີ້ຄັບ ມື້ນີ້ມາບ້ານກຸດຊຸງ ມາຢ້ຽມແມ່ນ້ອງອິນອິນຄັບ. ແລ້ວເຂົ້າ ໄດ້ເຂົ້າຫຼາຍບໍ່ລະເຈົ້າປີນີ້? 70 ປາຍ. ບໍ່ ປີກາຍໄດ້ເທົ່າໃດ? ປີກາຍນີ້ 80 ປາຍ ປີນີ້ໄດ້ 70 ປາຍ. ແປກເນາະ ປີນີ້ຜູ້ໃດກໍວ່າຂາດທຶນເນາະ ຂະໜາດຝົນກໍດີເນາະ. ບໍ່ ມັນຝົນຫຼາຍ ມັນໂອໂບ ເຮັດເຂົ້າເປັນໂບ ແລ້ວພັດ ບັດມັນອອກມາ ມັນຊອງເປັນ ແລ້ວພັດກຳລັງຊອງ ແລ້ວມັນອອກດອກເຫຼົ້າຈົນໝົດ. ໂອ້ ນັ້ນ ກຳລັງກໍ່ກະ ມັນລະເປັນຈັ່ງຊັ້ນເນາະ. ມັນລະຫຼຸບ ບັນຫາປີກ່ອນນີ້ ຝົນບໍ່ດີ ແຕ່ວ່າມັນມາເລື້ອຍໆ ເລື້ອຍໆ ເຂົ້າພັດງາມ. ພໍດີເຂົ້າຊອງແລ້ວຝົນຕົກນະ. ນ້ຳບໍ່ຖ້ວມເນາະ. ບໍ່ໄດ້ຖ້ວມ. ປີກາຍນ້ຳບໍ່ຖ້ວມ ຜູ້ໃດກໍຂາດ ມີແຕ່ລະດັບ 10 ເປົາພຸ້ນເດ້. ແມ່ນ ຜູ້ອັນນັ້ນກໍຜູ້ໄດ້ຫຼາຍກໍແຮ່ງຫຼຸບຫຼາຍ. ບໍ່ ຜູ້ນາຫຼາຍກໍແຮ່ງຫຼຸບຫຼາຍ. ເອີ ຜູ້ນາຫຼາຍກໍແຮ່ງຫຼຸບຫຼາຍ ຜູ້ນາໜ້ອຍກໍຫຼຸບໜ້ອຍ. ໃສ່ປຸ໋ຍຈັກສອບລະເຈົ້າ? ໃສ່ປຸ໋ຍຈັກສອບ? ໂອ້ຍ ປຸ໋ຍຊິລະ ປຸ໋ຍເປົາໜຶ່ງ ທັງເຊື້ອກ້າ ທັງເຊື້ອນາ. ເປົາດຽວ ເອົາເຂົ້າງາມເດ້ກະຊັ້ນເນາະ ນາດີເດ້ຊັ້ນເນາະ. ນາຊາວໄມບໍ່? ຊາວໄມ. ເອີ ໄຄຢູ່ ມັນເປັນນາດົງ. ໂອ້ ເຊົ້າເອົາ ເຊົ້າມື້ເອົາກັນກໍພໍມັນນີ້ແຫຼະ. ເລີະ ວ່ານາຢູ່ໄກຄັກຕິ ມື້ນັ້ນວ່າຈະໄປຢ້ຽມຫຼິ້ນຢູ່ນາ ຢູ່ໄກຄັກ ລູກຊາຍເພິ່ນວ່າ ໂອ້ຍ ບໍ່ ກໍເລີຍວ່າບໍ່ໄປດອກ ຢ້ານຫຼົງ. ຫຼົງແລ້ວ ບໍ່ເຄີຍໄປເທື່ອ ອັນດຽວນີ້ກໍໄດ້ທາງສະບາຍແລ້ວ. ຄັນມັນປຸ໋ຍພໍຈະຮອດແລ້ວແຫຼະ 100 ຊື່ ອັນນີ້ເປັນເລື່ອງປຸ໋ຍ. ເອີ ປຸ໋ຍເປົາໜຶ່ງ ແມ່ນ ພັດໃສ່ກ້າແດ່ ໃສ່ນາແດ່ ແຕ່ລາງເຮີກໍບໍ່ໄດ້ເຊື່ອເລີຍ. ຄັບ ດູຄັກເນາະ ໄປມາ ແວະມາຫຼິ້ນຍາມໃດ ມີແຕ່ວ່າໄປນາ ໄປນາ. ມັນໄດ້ຢູ່ເຮືອນນາ ແຕ່ແລ້ວເຂົ້າແລ້ວກໍໄປກົດມັນ ນີ້ກໍ ໂອ້ ກົດມັນກໍພັກເອົາຊິໄດ້ ບໍ່ໄດ້ປັ່ນ. ເອົາ ບໍ່ປັ່ນ ຄືບໍ່ຊື້ເຄື່ອງປັ່ນ? ເອົາລົດໄຖຄັນດຽວ ລູກຊາຍເອົາໄປດົງພຸ້ນແລ້ວ ແລ້ວຊິ. ໂອ້ຍ ເມື່ອຍແລ້ວ ຊົ່ວຈະຟັກ ຟັກແລ້ວ ຂຸດໄດ້ຫຼາຍແລ້ວກໍເອົາໄປພັກ ພັກແລ້ວໝົດແລ້ວກໍເອົາມາຂຸດ ຢູ່ຫັ້ນແຫຼະ ປີໜ້າປີຫຼັງຫັ້ນແຫຼະ. ປີນີ້ແຮ່ງມັນແພງກວ່າປີກາຍຢູ່ເດ້. ໄຄແນ່ຢູ່ເດ້ປີນີ້ ເພາະວ່າມັນ ແຫຼະແພງຫັ້ນ ມັນຝົນຫຼາຍແລ້ວມັນເລີະ ເຍາະເນົ່າມັນ. ໂອ້ ບໍ່ຈະໄປເລີະແລ້ວ ບໍ່ງາມ. ນີ້ ໄປຕັກເອົາຢູ່ເຊລາ ແມ່ນບໍ່ເອົາຢູ່ອູຫັ້ນນະ. ໄດ້ຫຍັງລະກິນເຂົ້າແລງມື້ນີ້? ເອົາ ວ່າຈະໂຄໄກ່ ຕົ້ມໄກ່. ບໍ່ ບໍ່ໄດ້ໂຄ. ໂອ້ ມື້ນີ້ກໍຄ່ຳໄວໆ ໜ້າໜາວຄັບ. ມາກໍຄ່ຳມືດແລ້ວເຮີ້ຍ ອອກມາແຕ່ໄຮ່ກໍເກີໝູເກີໄກ່. ໂອ້ ບໍ່ອອກມາຕັ້ງແຕ່ ໄປຂຸດມັນຊຸມື້ເລີຍບໍ່ນີ້? ໄປຊຸມື້ເລີຍ ໄປຢູ່ຊຸມື້. ໂອ້ ຂະໜາດເພິ່ນມີລູກຫຼາຍ ມີລູກຈັກຄົນກໍ? ເຈັດຄົນ. ເຈັດຄົນ ປາດ ອາຍຸເທົ່າໃດລະເຈົ້າ? 45. ເນຍ ປາດ ເອົາ ໂຫ ຕັ້ງແຕ່ອາຍຸ 15 ປີເຮີ້ຍ. ໂອ້ ກໍອັນບໍ່ມີບ່ອນຢູ່ແລ້ວ ຢູ່ນຳເອື້ອຍນຳນ້ອງນັ້ນ ຢູ່ພີ່ປ້ານ້າອາເລ້ງເອົາ ພໍ່ແມ່ເສຍປະແຕ່ອາຍຸ 3 ປີ. ເຈົ້າບ້ານໃດ? ບ້ານກຸດຊຸງຄືກັນນີ້ບໍ່? ແຄນ. ຮະ? ກຸດແຄນ. ກຸດແຄນພຸ້ນ ທາງໃນພຸ້ນ ແຕ່ວ່າຜົວຢູ່ບ້ານກຸດຊຸງ. ເອີ ຜົວຢູ່ບ້ານກຸດຊຸງ. ຜົວຈັກປີລະເຈົ້າ? 48. ໂອ້ຍ ອາຍຸຈຸ 20 ພໍດີໄດ້ອັນນ້ອງອິນນັ້ນແຫຼະ. ບໍ່? ນ້ອງອິນ 25 ກັບແມ່ກໍ 45. ເອົາຜົວແຕ່ນ້ອຍກໍວ່າແລ້ວ. ລູກສາວເພິ່ນກໍມີແຕ່ຜູ້ງາມໆຄັບ ມີນ້ອງອິນນີ້ລະຄົງຈະສົມຫວັງ ກໍຈະຊ່ອຍພໍ່ແມ່ໄດ້ຢູ່ດອກ. ນັ້ນແຫຼະ ຈັ່ງວ່າຈຳເບິ່ງນັ້ນແຫຼະ. ໄປເຮັດວຽກຢູ່ໄທລະນ້ອງອິນ. ຈອກ ບໍ່ທັນໄດ້ເປັນຕາມີຂ່າວດີງ່າຍບໍ່ນ້ອງອິນ? ຍັງບໍ່ທັນມີຂ່າວເພິ່ນເລີຍເນາະ ຢ້ານປີໜ້າພຸ້ນກໍບໍ່ຈັກ. ບໍ່ ຄືຍັງເຫັນໄປຖ່າຍ ຍັງບໍ່ຈັກ ຖ່າຍຟີດດິງ ຟີດດິງ. ຍັງບໍ່ໄດ້ຕົກລົງເລີຍ. ນີ້ຄັບ ມາຢ້ຽມຕາມຂ່າວນ້ອງອິນ. ໂອ້ ມາແນະນຳເພິ່ນນີ້ ມາຢ້ຽມເພິ່ນຕອນນັ້ນ ຊົງບໍ່ອ້ວນປານໃດ ບັດນາເຫັນຮູບຖ່າຍຟີດດິງ ຊົງຄືດີແທ້. ນີ້ເດ້ ເພິ່ນ ອຸດົມສົມບູນ ສົ່ງມາໃຫ້ແມ່ເບິ່ງ. ບໍ່ ເພິ່ນ ປາດ ພຸ້ນນະຄັບ ພຸ້ນນະ ຕຽມໃສ່ຊຸດ ຊຸດໄທບໍ່ນີ້ ຫຼືຊຸດລາວ? ຊຸດໄທ. ໂອ້ ເພິ່ນຈ້າງອັນ ຄົນນັ້ນເດ້ໄປຖ່າຍ. ບໍ່ ຢູ່ໃສຊຸດຄູ່ເພິ່ນເປັນຈັ່ງໃດ ພາບຄູ່ເພິ່ນເບິ່ງ ພາບຄູ່ຈັ່ງຊີ້ເລີຍ. ໂອ້ ມີຢູ່ບໍ່ພາບຄູ່ເພິ່ນ? ມີແຫຼະ. ບໍ່ແມ່ນເດ ມີຕົວນີ້ ຕຸ້ຍແທ້ໆ ໄດ້ຫຍັງວະ. ໂອ້ຍ ກິນ ເຫັນກິນ ເມັດໂພດ ກິນມີແຕ່ແນວແຊບໆເນາະ. ມີແຕ່ກຸ້ງ ແຕ່ໝຶກ ແຕ່ປູເນາະ ໃຜຈະໄດ້ກິນດີປານນີ້. ໂອ້ ຍັງໜຸ່ມໆຢູ່ເນາະ ໄອ້ຜູ້ບ່າວເພິ່ນເນາະ. ບໍ່ທັນໄດ້ແກ່ປານໃດຄັບ. ນີ້ລະ ຜູ້ນີ້ລະຈະໄດ້ຊ່ອຍພໍ່ແມ່ໄດ້. ຕຸ້ຍເພິ່ນວ່າໃຫຍ່ເດີ. ໄປນຳລົດນະ ຈຸລະບັງບໍ່ເຫັນເລີຍ. ບໍ່ ໄຄຢູ່ດອກຄັບ. ຜູ້ນີ້ລະເພິ່ນວ່າເພິ່ນຈະເຮັດໄອ້ ແຕ່ງໃຫ້ຖືກຕ້ອງ ຈົດທະບຽນ. ຈົດທະບຽນຢູ່ລາວກໍເບິດຫຼາຍເດ້ ເຂົາວ່າ 7-8 ໝື່ນພຸ້ນເດ້ ຄ່າຈົດທະບຽນ. ອັນນັ້ນນະ ແລ່ນທະບຽນກ່ອນຈັ່ງແຕ່ງ ມັນຍັງງາມ. ຕ້ອງແລ່ນ ເພາະວ່າແລ່ນທະບຽນໃຊ້ເວລາ 3 ເດືອນເດ້ ຈັ່ງໄດ້. ຖາມເຂົາເຈົ້າເບິ່ງຫັ້ນນະ. ໂສດເຮັດບັດ ເຮັດບໍ່ຢູ່ນະ ກໍຍັງບໍ່ໄດ້ເຮັດ ພາມາເຮັດຢູ່ເພິ່ນວ່າ. ເດຮູບນີ້ ຄືກັນຢູ່ເນາະ. ຄືດຽວຢູ່ບໍ່? ໂອ້ ຄົນຄືກັນ. ໂອ້ ເຮົາລາວເປັນຄົນດຳເນາະ. ບໍ່ເປັນຫຍັງດອກ ວ່າແຕ່ຮັກກັນ. ໜ້າຕາຄືດຽວ. ໜ້າຕາຄືດຽວກັນຢູ່. ຕຸ້ຍອີ່ຫຼີໄດ໋ ຍັງວ່າ ແຕ່ເກົ່າໄປຕຸ້ຍປານໃດ. ໂອ້ຍ ເພິ່ນພາກິນມີແຕ່ແນວດີໆ ເພິ່ນຮັກ ເພິ່ນຮັກກະເດືອພີ່ເນາະ. ເພິ່ນຖາມແລ້ວບໍ່ລະ ຄ່າດອງເທົ່າໃດກໍຈະວ່າ? ຈັກເພິ່ນເວົ້າ ຈັກເວົ້າ ຫຼິ້ນຈະເວົ້າດີດອກ ເພິ່ນເວົ້ານຳຜູ້ບ່າວຫັ້ນນະ ເວົ້າ 200,000. ບໍ່? ຄັນບາດນີ້ວ່າ ແຕ່ວ່າຈັ່ງໃດ ພໍ່ປູ່ເພິ່ນຈະທັນໄດ້ຍັງເວົ້າ ທັນໄດ້ເວົ້ານຳ. ໂອ້ຍ ບໍ່ມີບັນຫາດອກ. ຜູ້ບ່າວເພິ່ນເວົ້າເຍີະວ່າ ເຍີະໂພດ. ເອົາ ເພິ່ນຄຳ ໂອ້ຍ ບໍ່ໃຊ່ຮີດລາວເຮົາເນາະ ມັນກໍນັບ ເຮົາຮັບໝົດເດ້ ຮີດທີ່ອັນນັ້ນ ເຮົາສົ່ງເງິນມາແລ້ວກໍເຮົາເຮັດເອົາເອງໝົດເດ້. ບໍ່ ເຮົານັບຕັ້ງແຕ່ລາວໃຫ້ໄກ່ໂຕ. ເສຍຄ່າໝູ ຄ່າໄກ່ ຄ່າຄວາຍອີກຕິ. ຄ່າປູນຄ່າປາດ ຫາບ້ານຫາເມືອງໝົດເລີຍ ໝົດໜອງຢູ່ ມັນກໍເປິງເຕີບໝົດແຫຼະ. ຜູ້ນີ້ລະມີໂອກາດຈະສົມຫວັງ. ຄັນຊິແມ່ນອັນຄົນເຮົາອັນແຕ່ງກັນພັດ ຝ່າຍຊາຍຮັບໝົດເດ້ ນັບຕັ້ງແຕ່ໝູແຕ່ໄກ່ ຕັ້ງແຕ່ ນັບຕັ້ງແຕ່ໄຂ່. ແມ່ນ. ໄຂ່ຂອງຟ້າມາຕາ ໃນຮີດອັນນັ້ນນະ. ຜູ້ໄທນີ້ຮີດຄອງຫຼາຍເນາະ. ຮີດຫຼາຍເດ້. ແຕ່ງກັນກໍຍາກ ຖ້າປາກັນແຮງຍາກຄັກ. ຍາກແລ້ວ. ຜູ້ໄທນີ້ບໍ່ຄື ເຮັດບໍ່ໝົດຮີດກໍບໍ່ໄດ້ອີກ ຄັນມັນຮີດຊື່ມັນກໍເນາະ. ມີເສຍໝູເສຍໄກ່. ເຈົ້າມາຂໍນີ້ກໍ ທີ່ມັນມາຂໍນີ້ກໍໄດ້ຄ່າໝູອີກຕົວໜຶ່ງແລ້ວ. ຄ່າໝູປອງແປງ ແລ້ວກໍເງິນຄັນຂໍນັ້ນກໍມັນມີເນາະ ເພິ່ນເວົ້ານະ ເທົ່ານັ້ນເທົ່ານີ້ ນີ້ມັນ ຄັນບ້ານນອກນະຕົກ 3-4 ລ້ານພຸ້ນບໍ. ໂອ້ ແລ້ວກໍເງິນນັ້ນກໍມາ ແລ້ວກໍແຕະ ແລ້ວກໍຢາຍ ເອີຍ ຢາຍນ້ອງ ແຕ່ລະເງົາ ແຕ່ລະ ໂອ້ ໝົດຈຸ່ມເຈນັ້ນແຫຼະ ໃນຕະກຸນດຽວອັນນີ້ນະ ຢາຍໝົດ. ໂອ້ ນັ້ນແຕ່ຮີດຜູ້ໄທນະ. ນະ ຜູ້ໃດຢາກໄດ້ເມຍ ປານນັ້ນມີແຕ່ຄົນຢາກໄດ້ເມຍ ໄອ້ຄົນລາວເດ້ ມີແຕ່ຢາກໄດ້ເມຍສາວລາວເດ້ ແຮ່ງຜູ້ໄທອີກນີ້ ແຮ່ງຮີດຄອງຫຼາຍກວ່າຄົນຜູ້ລາວທຳມະດາເດ້. ຄັນວ່າໃສ່ລາວເທິງໄປແຮ່ງໜັກກວ່ານີ້ອີກນະ. ອ້າວ ບໍ່? ໂອ້ຍ ໜັກ. ເອົາ ເຂົາຄືວ່າຄ່າດອງຖືກແທ້ສັນລາວເທິງ ຄ່າດອງ 30 ລ້ານເພິ່ນວ່າ. ໄປແຕ່ງກັບນ້ອງ ແມ່ນ້ອງຊາຍຢູ່ສາລະວັນ. ໂອ້ ແຮ່ງເຕັກ ຮີດເຂົາແຮ່ງແຄບ. ບໍ່? ຄວາຍສອງໂຕ ໂຕໜຶ່ງຄາກິນ ໂຕໜຶ່ງຄາ ມີຄວາຍເປັນຄວາຍຕາຍນຳ. ໂອ້ ຄວາຍຕາຍ ມີຮອດໂທຍ ຮອດໂບກ ຮອດໝໍ້ ຮອດແຮະ ມີຮອດກະໂຕກກະເຕັນ. ອັນນີ້ນະບໍ່ໄດ້ມີ ອັນນີ້ນະມີ ໂອ້ ພາກເຫັນນະ ກະໂຕກແຜ່ນໜຶ່ງ ອັນຮີດຜູ້ໄທນີ້ບາດ. ໂທຍເບີໜຶ່ງ ໂບງກ້ານໜຶ່ງ ຕິບຂ້າວຕິບໜຶ່ງ ອັນພາກເຫັນເຄີຍອັນນັ້ນນະ. ຄັບ ຮີດຜູ້ໄທເຮົາ. ໂອ້ ໄປ ໂອ້ຍ ໄປ ເຂົາບໍ່ໄດ້ເອົາຕິດໄດ້ ຕາງນັ້ນກະປຸງໝົດເລີຍ ທົ່ວເລີຍກະປຸງໝົດ. ຂະໜາດເອົາແມ່ຮ້າງໄດ້ນະ ນ້ອງຊາຍຂ້ອຍໄປເອົາຢູ່ສາລະວັນ. ໄປແຕ່ງມື້ຕອນເດືອນ 6. ເດືອນ 6 ປີນີ້. ເດືອນ 6 ປີຫວ່າງໜຶ່ງນີ້ແຫຼະ. ຄ່າດອງເທົ່າໃດລະ ລາວເທິງ? 20 ລ້ານ. ຮະ? 20 ລ້ານ ຄ່າບັດ. ເນີ້ຍ ກໍແພງຢູ່ເດ້ເນາະ ຖ້າແມ່ຮ້າງເນາະ. ເປັນແມ່ຮ້າງ ອາຍຸຫຼາຍແລ້ວບໍ່? ຮະ? ແມ່ຮ້າງອາຍຸຫຼາຍແລ້ວບໍ່? ບໍ່ 20 ປາຍປີບໍ? ແຕ່ຜູ້ນ້ອງຊາຍນະ 43. ໂອ້ ແມ່ຮ້າງນ້ອຍນະວ່າລະ ເປັນແມ່ຮ້າງນ້ອຍ ລູກຕິດຢູ່ບໍ່? ສອງຄົນ ນະ ຂະໜາດມີລູກສອງຄົນນີ້ ອັນນີ້ແຮ່ງຜູ້ສາວໄອ້ຕ້ອຍເນາະ. ໂອ້ຍ ກໍພໍເອົາຢູ່ແລ້ວເນາະ. ຂະໂຍ ຄັນວ່າເຊີຄົນອັນຖິ່ນດຽວນີ້ ກໍຄົນບ້ານດຽວນີ້ກໍຕົກ 50 ລ້ານຜູ້ໃດ. ອັນນີ້ພັດນັບພັນຝ່າຍຊາຍຮັບໝົດ ນັບແຕ່ງົວແຕ່ຄວາຍ ຕັ້ງແຕ່ ໂອ້ ຄືເວົ້າແຫຼະ ໝູໄກ່ ເງິນໃຊ້ຮີດໃຊ້ຄອງກໍຝ່າຍຊາຍໝົດ. ອັນນີ້ພະເຈົ້າມາປົງເປັນເງິນໂປະແລ້ວ ລະເຮົາເຮັດເອົາ ແລ້ວມັນກໍຢູ່ໃນເງິນອັນນັ້ນທັງໝົດ. ໂອ້ ດຽວນີ້ນະ. ໂອ້ຍ ແຕ່ຄ່າເຮັດຮີດຄອງກໍບໍ່ຈະເບິດເປັນແສນພຸ້ນລະເນາະ. ອ້າວ ມັນບໍ່ໄດ້ຫຼາຍເດ້ ເງິນແສນ ໃຊ້ຮີດອັນ ແລ້ວໃຊ້ງານນັ້ນນະ ໂຕແສນນັ້ນນະ. ໂອ້ ມັນໄດ້ງ່າຍໄດ໋ ກັນຄົນອັນມາແຕ່ເອົາບ້ານຄົນລາວຜູ້ດຽວກໍຕາມ ກັນເອົາແຕ່ທາງໄກຫັ້ນນະ ເອົາຕ່າງເມືອງ ຕ່າງແຂວງນະ ມີແຕ່ເຂົາປົງເງິນໃຫ້ ແລ້ວກໍເຮົາເຮັດເອົາຮີດ. ໂອ້ ຜູ້ດຽວໝົດ. ໂອ້ຍ ໃຫ້ໄດ້ສຳເລັດແດ່ ເບິ່ງແດ່ ບ້ານເພິ່ນຄັບຢູ່ນະ ເພິ່ນກໍທຸກຍາກຫຼາຍ. ນັ້ນແຫຼະ ຍັງເວົ້ານະ ຂະໜາດທຸກຍາກປານນີ້ ຍັງມີລູກຕັ້ງເຈັດຄົນ ລ້ຽງມາຈົນໃຫຍ່ເນາະ. ໂອ້ຍ ຖ້າອຶດເຂົ້າກໍມາອຶດ ໄດ້ກິນນ້ຳ ໄດ້ກິນນ້ຳກິນແຮງດີໆແລ້ວບາດນີ້ເຈົ້າ. ແລ້ວເວົ້ານຳລູກກໍ ໂອ້ຍ ລູກເອີຍ ວ່າເປັນຈິດເປັນໃຈໄດ້ ທຸກກໍໄດ້ວ່າ. ເງິນເດືອນກໍສົ່ງມາໃຫ້ໃຊ້ຢູ່ບໍ່ລະ ເງິນເດືອນ? ຢູ່ນະ ຄືວ່າແຫຼະ ມາເຮັດຫ້ອງນ້ຳນີ້ແຫຼະ ລະບໍ່ໄດ້ຊູເຮີດຽວນີ້. ເພາະເພິ່ນພະມາເຮີ ມື້ຈ້າງກ່ຽວເຂົ້ານັ້ນແຫຼະ ເຂົາດອນນະກໍພະມາຈ້າງ ມື້ເຂົາງັນກໍພະມາຈ້າງ. ນັ້ນແຫຼະເອີຍ ແມ່ກໍແບບວ່າ ແລ້ວກໍຄັນຢູ່ດີມີແຮງຢູ່ລະ ບໍ່ໄດ້ເອົານຳລູກນະ. ປີເພິ່ນຍັງວ່າຢູ່ ຈັ່ງເອົາ ແຕ່ວ່າເຮົາວ່າ ເຮົາໄປທຳງານຈ້າງ ໄດ້ເງິນແລ້ວສົ່ງມາຈ້າງແຮ່ງດີກວ່າໄອ້ເຈົ້າຂອງກ່ຽວເອງ ແຮ່ງຈະໄດ້ຫຼາຍກວ່າເຈົ້າຂອງກ່ຽວເອງພຸ້ນຕົວະ. ອ້າວ ບ້ານເພິ່ນກໍວ່າ ໂອ້ຍ ວ່າໄດ້ລູກເຂີຍຄົນໄທແລ້ວໄດ້ຫ້ອງນ້ຳ ໂອ້ຍ ວ່າເງິນລູກສາວຫັ້ນແຫຼະ ວ່າເງິນເປໂຫຍວ່າ ທັນໄດ້ຊິເລີ ເຮົາກໍໄປນີ້ວ່າ. ຕະກີ້ກໍວ່າຊິເຮັດຢູ່ ແຕ່ວ່າແລ້ວຄາບຈັ່ງເຮັດນະ ແຕ່ເກົ່າກໍແອ່ນຢູ່ນະ. ແລ້ວຈັ່ງວ່າຢາກໃຫ້ໄດ້ ຢາກໃຫ້ສຳເລັດອີ່ຫຼີ ທຸກຍາກອີ່ຫຼີ ເພິ່ນ ໄດ້ຫ້ອງນ້ຳ ເຮັດເຮືອນວ່າຄວາມຄິດນະ ເພິ່ນວ່າ ເຮີ ທັນປີນີ້ບໍ່ທັນແລ້ວ ແມ່ວ່າເຮັດເຮືອນມັນບໍ່ໄດ້ງ່າຍໄດ໋ວ່າ. ກໍມ້ຽນກໍເຮັດແປນອອກຊື່ໆຊະກ່ອນກໍໄດ້ເນາະ. ເຮັດແປນເຮັດຫຍັງອອກຊື່ໆ ມ້າງ ມ້າງອັນນີ້ອອກ ແລ້ວປູກໃໝ່. ແລ້ວບັດໄອ້ຕັ້ງເຮືອນໃຫຍ່ລະຕູດໂຕນີ້ລົງ ຕູດໂຕເກົ່າ. ໂອ້ຍ ວ່າແຕ່ເງິນເຖິງມັນແລ້ວຄາວດຽວເທົ່ານັ້ນແຫຼະນີ້. ໂອ້ ຄັນເງິນພໍ ຊິບໍ່ຍາກດອກ ຄຳຊ່າງກໍບໍ່ໄດ້ຈ້າງ ໂອນມາໂປະເບິ່ງຕິ ຈັກແສນໜຶ່ງນີ້ ມັນແລ້ວຄາວດຽວໂລດແລ້ວ. ແລ້ວ ເຫັນໄດ້ຮອດແສນໜຶ່ງແລ້ວ. ລຽກຊ່າງມາຈັກໄອ້ ຊ່າງກໍພະເຈົ້າເຮັດເອົາ ຈັກສີ່ຫ້າຄົນນີ້ ປຶບໆໆນີ້ ເຮັດຊຸມື້ຊຸມື້ນີ້ ບໍ່ເກີນເດືອນເດ້ເຈົ້ານີ້ ຖ້າແມ່ນໄດ້ເຮັດຊຸມື້ນີ້ ແມ່ນບໍ່ລະ? ແຕ່ວ່າເພິ່ນ ຄືເວົ້າແຫຼະ ເພິ່ນກະ ສົ່ງຄືຊ່ອຍໄດ້ຢູ່ດອກ ເພິ່ນ ຖ້າເພິ່ນຢາກນີ້ ເດືອນລະໝື່ນ ເພິ່ນເຮີນະກະ ກໍໄຄຕົວະ ໄປ 2 ເດືອນ. ນັ້ນແຫຼະ ວ່າແຄ້ນກວ່າເຮັດງານຢູ່ວຽງແດ່ ຄັນເດືອນລະໝື່ນກໍບໍ່ໄດ້ເສຍໄປເລີຍເນາະ ກິນຢູ່ນຳເພິ່ນໝົດ. ມາຕໍ່ບັດນັ້ນແຫຼະ ແກແມ່ນໄດ້ເຮັດບັດອັນນີ້ແລ້ວກໍສະບາຍດອກ. ໄດ້ເຮັດ MOU ມາກໍສະບາຍແລ້ວບາດນີ້ ບໍ່ຕ້ອງທ່ຽວມາ ມັນໄກ ມັນອັນຕະລາຍຊຸມື້ນີ້. ແຕ່ເກົ່າເຂົາເຈົ້າໄປຕອກບັດຢູ່ໄອ້ປາຈີນນີ້ມັນກໍໄກເນາະ ມັນກໍເຂົ້າໄປຫັ້ນ ແຕ່ວ່າຢູ່ນີ້ມັນໄອ້ຂະເໝນມັນກໍລົບກັນ ມັນກໍບໍ່ໄດ້. ໄປຕໍ່ຢູ່ສະແກ້ວຫັ້ນເນາະ ແຕ່ເກົ່າ ອັນນີ້ມັນບໍ່ໄດ້ເລີຍເດ້ ຕໍ່ບໍ່ໄດ້ ມາຕໍ່ຢູ່ມຸກນີ້ແຫຼະ. ເພິ່ນມາມື້ວັນທີ 6 ທີ 7 ນັ້ນແຫຼະເພິ່ນມາ. ມາຮອດແລ້ວກໍນອນ ແລ້ວຕື່ນມາກໍເມືອເລີຍ. ໂອ້ ແມ່ກໍຫາຂຸດກະປູແດງເຮີ ຫາຫວາຍເຮີ. ກະປູແດງກໍຂຸດແຖວນີ້ຢູ່ບໍ່? ພໍໄດ້ຢູ່ໄດ໋ ມື້ອື່ນນີ້ກໍວ່າຈະພາເອື້ອຍໄປຂຸດຢູ່ດົງ ເອື້ອຍຈະໄດ້ໄປເວງ ເອື້ອຍຢູ່ບ້ານກ່ອນ. ດົງໃດມັນມີກະປູແດງ? ດົງພຸ້ນແຫຼະ ດົງທາງໄຮ່ເຂົາລູກເຂີຍລູກສາວ. ໂອ້ ພໍໄດ້ຢູ່ ມື້ວານມື້ຊືນນີ້ກໍຂຸດຝາກໄປເຮີລູກຜູ້ຢູ່ເວງນັ້ນ ໄດ້ກະປູ 20 ໂຕ. ບ້ານດົງບ້ານຫຍັງບ້ານເຈົ້າ? ກຸດແຄນ. ກຸດແຄນພຸ້ນບໍ່? ກຸດແຄນ ເລີຍກຸດແຄນ ສອງຫ້ອງນີ້ນະ ກຸດແຄນສອງຫ້ອງ. ໂອ້ ກໍໄກກະເດືອ ຕໍ່ໆກັນຫັ້ນແຫຼະ. ເລີຍໄປຫັ້ນມີແຕ່ປູແດງບໍ່? ສະເພາະສ່ວນມາກເຫັນແຕ່ເຂົາເຈົ້າມາຂາຍ ມີແຕ່ຄົນທັງສອງຫ້ອງແຖວທາງ ສອງຫ້ອງ. ສອງຫ້ອງກຸດແຄນ ບ້ານບອນ ບ້ານຫີນ. ແຖວພຸ້ນແຫຼະ ບ້ານນາປອດນາຍອນ. ບ້ານນາປອດ ບ້ານນາປອດນາຍອນນີ້ຂອງປ່າຫຼາຍ. ຂອງປ່າຫຼາຍ ພວກກະລອກກະແຕນີ້ຫຼາຍ. ແຕ່ກຸດແຄນນີ້ບໍ່ຄ່ອຍມີ ແລະບໍ່ມີປານໃດ ກຸດແຄນບໍ່ມີປານໃດ ແຕ່ວ່າເຂົາຕ້ອງເຂົ້າໄປໃນແຮ່ງເລິກແຮ່ງຫຼາຍ. ເອົາ ດຽວເພິ່ນຈະບໍ່ໄດ້ເຮັດກັບເຂົ້າກັບນ້ຳ ດຽວແວະມາຖາມຂ່າວຄາວນີ້ລະ. ເຂົ້າກໍບໍ່ໄດ້ກິນນຳ ເຈົ້າຍັງບໍ່ໄດ້ ບໍ່ເປັນຫຍັງ ບໍ່ເປັນຫຍັງ ລະມາຝາກ ມາຖາມຂ່າວຄາວ ເພິ່ນຍິນດີນຳ. ໂອ້ ໃຫ້ໄດ້ສຳເລັດໄວໆ ປີໜ້າເດ້ເນາະ. ເອົາ ເພິ່ນວ່າ ຄັນອັນນັ້ນຊິເອັນບັດເທີ ອີ່ແມ່ເອົາ ອີ່ແມ່ມາປີໜ້ານີ້ວ່າ ອີ່ແມ່ມາຫຼິ້ນ ເພິ່ນວ່າ ເອັນບັດກ່ອນວ່າ. ເຮັດພາສປອດກໍບໍ່ຍາກດອກ ວ່າແຕ່ເງິນພໍ. ຖ້າແມ່ນຢາກໄວ້ແລ້ວໄວນີ້ 7000. 7000 ເນາະ. 7000 ອາທິດໜຶ່ງ ອາທິດໜຶ່ງ. ແມ່ນລະວ່າ ໂອ້ຍ ບໍ່ໄປດອກປີນີ້ເຊີ ຍັງອາຍວ່າ ຍັງລູກຍັງບໍ່ໄດ້ແຕ່ງ. ແມ່ນ ເພິ່ນ ແມ່ນ ບໍ່ກ້າໄປ. ລູກເປັນຝັ່ງເປັນຝາ ແຕ່ງງານຈຸບເຈີກ່ອນຈຶ່ງໄປ. ກໍແຕ່ງແລ້ວກໍເຮັດໄວ້ໂລດ ບາດຍາມໄປສົ່ງກໍໄປນຳກັນເລີຍ. ເຮັດໄວ້ຕັ້ງແຕ່ໄອ້ກຸມພາພີ້ແຫຼະ ກຸມພາມີນາເຮັດໄວ້ໂລດນະ. ແມ່ນແຫຼະ. ເອົາ ອັນລູກຊາຍຂ້ອຍຜູ້ອັນທິດອິນນະກະ ມັນເຮັດໄວ້ແຕ່ເດືອນ 10 ເດືອນ 11 ພໍດີເດືອນ 2 ຮອດຄົບເດືອນນີ້ແຫຼະມັນໄປ. ບໍ່ໄດ້ໄດ໋ ມັນກໍໄປຢູ່ສວນທຸລຽນ ຮ້ອງໂອກໆ. ໂອ້ ຢູ່ອັນນະຄອນສີ. ໄປຖືກລາງໝ່ອງກໍໜັກເດ້ເນາະ ງານໜັກເດ້ເນາະ. ມັນບໍ່ຈັບ ມັນວ່າທຸລຽນບໍ່ຈັບ ລາຄາເພິ່ນຕ່ຳ ອັນນີ້ລາຄາຕົກອີກ. ຂາຍນັ້ນກໍ ປີນີ້ມັນບໍ່ໄດ້ ວ່າຊິຍ້າຍມາຢູ່ນຳເອີຍຫັ້ນແຫຼະຫັ້ນນະ. ວ່າຕັດທຸລຽນອັນຂາຍເບິດນີ້ແຫຼະ ຊິຍ້າຍມານຳເອີຍຫັ້ນ. ທຸລຽນໃຕ້ກໍຍັງມີຢູ່ຊ່ວງນີ້ ຈັກໜ່ອຍກໍເບິດແລ້ວ. ຢູ່ເບິດແລ້ວ ມັນ ອັນນີ້ເຂົາເຈົ້າກຳລັງ ທຸລຽນທາງຈັນທາງລະຍອງກຳລັງຕາດນີ້ ກຳລັງເອົາດອກຢູ່ນີ້. ກຳລັງເອົາດອກ. ກຳລັງເອົາດອກ. ຄືນນີ້ກໍໂທໄປກໍ ເຮົາຢູ່ເຮືອນຜູ້ດຽວວ່າ ພໍ່ກັບແມ່ກັບອັນຜູ້ບ່າວເພິ່ນນະລົງໄປປັດດອກທຸລຽນ. ປັດດອກທຸລຽນ ໂອ້ຍ ເປັນໂພດກໍປູດຢູ່ແລ້ວ. ເອົາ ຍິນດີນຳເດີ ໂທມາຖາມຂ່າວ ມາຖາມຂ່າວຄາວນີ້ລະ ຄູ່ນີ້ລະຈະສຳເລັດຕົ້ນປີໜ້ານີ້ນະ. ໃຫ້ເພິ່ນໄດ້ເຮັດນີ້. ຂອບໃຈ ຄັບ ສະຫວັດດີຄັບ.